ເຮືອນຂອງສາວໂສດທີ່ວ່າເຮົາຊິມາຖ່າຍທຳມື້ນີ້ແຫຼະ ກະງາມເນາະ ອອກແບບແບບສວຍແຮງ ງາມ ພໍດີເປັນຕາແພງເນາະ ບໍ່ໃຫຍ່ບໍ່ນ້ອຍ ກາງໆ ທຸກຄົນເອີຍ. ໂດຍ ສະບາຍດີ ສະບາຍດີ FC ເບິດທຸກຄົນເດີ. ເປີດພາບມາມື້ນີ້ກະຢູ່ກັບສາວບຸນປຽງຍາມແລງເນາະທຸກຄົນ. ມື້ນີ້ກະພາມາຫາສາວໂສດຄືເກົ່າ ເຊິ່ງວ່າສາວໂສດຄົນນີ້ນີ້ເປັນສາວໂສດລຸ້ນໃຫຍ່ແດ່ຈັກໜ້ອຍເນາະ 30 ປາຍໆ ທຸກຄົນເອີຍ. ອັນນີ້ເປັນສວນຜັກຂອງເພິ່ນ ສວນຜັກທີ່ວ່າເພິ່ນປູກໄວ້ກິນ ຫຼືວ່າໄວ້ຂາຍ ອັນນີ້ຍັງບໍ່ແນ່ໃຈທຸກຄົນເອີຍ. ໂດຍເປັນເຮືອນຊານບ້ານຊ່ອງ ຫຼືວ່າດິນດອນຕອນຫຍ້າຂອງສາວໂສດເນາະ ທີ່ວ່າເຮົາຊິມາຖ່າຍທຳມື້ນີ້. ໂດຍແນວໃດກໍຝາກ FC ທຸກຄົນເນາະ ເປັນກຳລັງແຮງໃຈໃຫ້ແດ່ເດີ. ຝາກກົດໄລ ກົດແຊ ກົດຕິດຕາມໃຫ້ສາວບຸນປຽງແດ່ເດີ ເພື່ອເປັນກຳລັງແຮງໃຈເນາະ ໃນການທຳຄລິບຕໍ່ໆໄປ. ໂດຍດຽວຊິຖ່າຍເຮືອນເພິ່ນໃຫ້ເບິ່ງຄ່າວໆເນາະທຸກຄົນ. ເປັນເຮືອນເພິ່ນ ເຮືອນຂອງສາວໂສດທີ່ວ່າເຮົາຊິມາຖ່າຍທຳມື້ນີ້ແຫຼະ ກະງາມເນາະ ອອກແບບແບບສວຍແຮງ ງາມ ພໍດີເປັນຕາແພງເນາະ ບໍ່ໃຫຍ່ບໍ່ນ້ອຍ ກາງໆ ທຸກຄົນເອີຍ. ໂດຍ ໄປແນວໃດກໍເຂົ້າໄປໂອ້ໄປລົມກັບສາວໂສດຂອງເຮົາກັນກ່ອນເດີ. ໂດຍ ສະບາຍດີ. ສະບາຍດີ. ສະບາຍດີສາວໂສດ. ໂດຍ ກໍຄືມື້ນີ້ກໍມີໂອກາດເຂົ້າມາທາງເຮືອນຊານຂອງເອື້ອຍເພິ່ນເນາະ. ແມ່ນ ທ່າມື ລູກຊາຍ. ໂດຍ ຂໍອະນຸຍາດຖາມແນະນຳໂຕໜ່ອຍ ຊື່ແນວໃດ? ເອື້ອຍຊື່ຂັນ. ແມ່ນ ເອື້ອຍຊື່ນ້ອງ ຊື່ເອື້ອຍຂັນ. ໂດຍ ອາຍຸຈັກປີຕອນນີ້? ອາຍຸເອື້ອຍ 38 ປີ. ເປັນແນວໃດ ເຄີຍແບບຜ່ານການແຕ່ງງານບໍ່ ຫຼືວ່າຍັງບໍ່ເຄີຍ? ເຄີຍຜ່ານການແຕ່ງງານມາແລ້ວ. ຜ່ານການແຕ່ງງານມາແລ້ວ ແລ້ວກໍໄດ້ເລີກລາກັນໄປຫັ້ນນະ. ດົນແລ້ວບໍ່? ດົນແລ້ວ ໄດ້ປີໜຶ່ງແລ້ວ ທີ່ວ່າເລີກລາກັນ. ແມ່ນ. ໂດຍ ຫຼັງຈາກທີ່ວ່າເລີກກັນແລ້ວກໍມີຄົນແບບເຂົ້າມາຄຸຍ ເຂົ້າມາແບບຢາກສ້າງຄອບຄົວກັບເຮົາຢູ່ບໍ່? ກໍບໍ່ໄດ໋ນ້ອງ. ມິດງຽບ ກໍບໍ່ເຫັນໃຜເຂົ້າມາຫັ້ນນະ ກໍເລີຍ ເອື້ອຍກໍຢາກລອງເປີດໃຈລອງເບິ່ງຫັ້ນນະ. ເປີດລອງເບິ່ງ. ຄືເປີດໃຈນີ້ແບບເປີດໃຈຫາຄົນຄຸຍບໍ່ ຫຼືວ່າຢາກສ້າງຄອບຄົວເລີຍ? ອໍ ເປີດໃຈອັນຫາຄົນຄຸຍ ແຕ່ຖ້າວ່າເພິ່ນວ່າອັນ ເຮົາຄຸຍກັນເນາະ ລົມກັນແບບວ່າໂອເຄ ຖືກຄໍຫຍັງຫັ້ນນະ ລົມກັນແບບອັນນັ້ນນະ ແລ້ວກໍຖ້າວ່າເພິ່ນຕົກລົງໂອເຄເນາະ ເພິ່ນເຫັນເຮົາຫັ້ນນະ ໂດຍ ກໍສ້າງຄອບຄົວເລີຍ. ແລ້ວເພິ່ນຈະຮັບໄດ້ບໍ່ ເພາະວ່າເຮົາພັດມີລູກຕັ້ງຫ້າຄົນພຸ້ນ ຫ້າຊາຍພຸ້ນໃດ໋ ລູກຊາຍຫັ້ນນະ. ໂດຍ ແມ່ນ. ຄືບັນຫານີ້ຄິດໜັກ ຢ້ານວ່າເພິ່ນຮັບເຮົາບໍ່ໄດ້ບໍ່? ແມ່ນ ແມ່ນ. ອໍ ຄັນວ່າເພິ່ນຮັບໄດ້ ແຕ່ວ່າເພິ່ນ ບັນຫາລູກກໍບໍ່ໃຫ້ຫຍຸ້ງຍາກນຳດອກເນາະ ມັນບໍ່ກ່ຽວກັບລູກຫັ້ນນະ. ຄືລູກແບບວ່າຢູ່ໃນຄວາມດູແລເຮົາເບິດບໍ່ຊະຕອນນີ້? ແມ່ນ ຢູ່ໃນຄວາມດູແລເຮົາເບິດເລີຍ ລູກເຮົາ ຜູ້ກົກກໍຍັງຮຽນແບບ ຍັງຮຽນເບິດເລີຍຫັ້ນນະ. ໂດຍ ນ້ອງສາວ ຫ້າຄົນ ຜູ້ສຸດທ້ອງນີ້ອາຍຸເທົ່າໃດຕອນນີ້? ຜູ້ສຸດທ້ອງນີ້ອາຍຸ 4 ປີ ຜູ້ສຸດທ້ອງນີ້ອາຍຸ 4 ປີເລີຍນີ້. ສະບາຍດີດ້ວຍ ສະບາຍດີ ສະບາຍດີແຫຼະ ສະບາຍດີ. ຢ່າເພິ່ນດອກເນາະ ເພິ່ນຍັງນ້ອຍທຸກຄົນເດ້. ໂດຍ ເບິ່ງບໍ່? ມາສະບາຍດີແຫຼະ ເອົາໄວ້ ສະບາຍດີງາມໆ. 4 ປີເນາະ. ໂດຍ ແມ່ນແຫຼະ. ຍັງກິນນົມ ຍັງກິນນົມໃດ໋ ເພິ່ນຍັງບໍ່ໄດ້ອອກນົມເລີຍຫັ້ນແຫຼະ. ນີ້ສະບາຍດີ ສະບາຍດີດ້ວຍ ສະບາຍດີດູ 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 ສະບາຍດີແດ່ ເຈົ້າບໍ່ສະບາຍດີ. ກຳລັງກັນຢູ່ໃນໄວຮຽນຮູ້ວ່າຊັ້ນ ຕາມພາສາເພິ່ນເນາະ. ໂດຍ ຄືເຮົາມີລູກຫ້າຄົນນີ້ແບບວ່າ ເຮັດແນວໃດຈັ່ງແບບວ່າດູແລເພິ່ນກຸ້ມຫັ້ນນະ? ກໍວ່າ ກໍບໍ່ກຸ້ມປານໃດເດ້ ນ້ອງສາວຫັ້ນແຫຼະ ກໍເອື້ອຍກໍຕ້ອງເປັນແບບ ອັນໃດເກາະ ເປີດຮ້ານເນາະ ເປີດຮ້ານຂາຍຕຳ ຂາຍເຄື່ອງຫັ້ນນະ ຂາຍຕຳ ຂາຍກາເຟ ຂາຍນ້ຳ. ແລ້ວເອື້ອຍກໍຕ້ອງແບບວ່າປູກຜັກ ປູກຜັກຫັ້ນນະ. ໂດຍ. ແມ່ນ ປູກຜັກ ປູກຜັກຂາຍ ຖ້າວ່າເພິ່ນແບບຜັກໃຫຍ່ແລ້ວນະ ລ້ຽງເປັດລ້ຽງໄກ່ ພໍໄດ້ອັນສົ່ງໃຫ້ລູກຮຽນ. ໂດຍ. ແລ້ວກໍຊື້ນົມໃຫ້ລູກຜູ້ນ້ອຍແຫຼະ. ໂດຍ. ແມ່ນ. ວ່າແລ້ວກໍເຮັດແບບວ່າຫຼາຍສິ່ງຫຼາຍຢ່າງເນາະ. ແມ່ນໆ. ສີ່ຊາຍ ຫ້າຊາຍ. ຫ້າຊາຍ. ແມ່ນແຫຼະ. ແບບວ່າເລື່ອງຮ່ຳເລື່ອງຮຽນດູແລເບິດ. ໂດຍ. ຫຼືວ່າແບບວ່າມີສົມທົບກັບພໍ່ເກົ່າເພິ່ນ? ພໍ່ເກົ່ານີ້ເພິ່ນຈະບໍ່ໄດ້ສົ່ງມາເລີຍ. ນັ້ນແຫຼະ. ຫ້າຊາຍເນາະ ຊົງເພິ່ນກໍແບບວ່າຊົງລູກຊາຍຜູ້ກົກນີ້ຈັກຂວບຕອນນີ້? ຜູ້ກົກນີ້ອາຍຸຢູ່ 16. ຊົງແບບວ່າຊົງໃຈຮ້າຍບໍ່ ຫຼືວ່າເປັນຄົນແບບຊົງໃຈດີ? ລາວເປັນຄົນຊົງໃຈດີໃດ໋. ອອກແບບເກ້ໆຫັ້ນນະ. ຜູ້ກົກ. ໂດຍ. ຜູ້ຊາຍກົກອະ. ຄັນວ່າເຮົາມີແບບວ່າຄອບຄົວໃໝ່ ລູກເຕົ້າແບບນີ້ ສີ່ຫ້າຄົນນີ້ຕ້ອງເອົາໄປຢູ່ນຳໝົດ ຢູ່ນຳກັນເບິດເລີຍ? ແທ້ ເຮົາຕ້ອງຖາມອັນຄວາມສະດວກຂອງລູກ ແລ້ວແຕ່ຄວາມສະດວກຂອງລູກ. ຄັນເພິ່ນບໍ່ຢາກໄປ ເອົ້າ ເພິ່ນຊິຢູ່ນຳໃຜບັດ? ຖ້າເພິ່ນບໍ່ຢາກໄປຫັ້ນບໍ ເພິ່ນກໍຈະຢູ່ນຳປ້າກັບແມ່ເຖົ້າ. ໂດຍ. ແບບນີ້ຫັ້ນນະ ຫາກຜູ້ນ້ອຍນີ້ປະບໍ່ໄດ້ແຫຼະ ຢາກເອົາໄປນຳ. ຄົນດຽວນີ້ ມີສອງໃດ ໋ ທີ່ຢາກເອົາໄປນຳ. ແມ່ນ ມີສອງ ຖ້າວ່າ ໂດຍ ໂດຍ ເຈົ້າເວົ້າຫຍັງ? ຫຶ? ບັດຜູ້ໃກ້ເພິ່ນນີ້ຈັກຂວບ? ຜູ້ໃກ້ນີ້ຫາ 7 ຂວບ ຜູ້ໃກ້ເພິ່ນນີ້. ຈັກຂວບແລ້ວເນາະ? ຈັກຂວບແລ້ວ. ຫາກຊົງແບບວ່າແຕ່ລະຄົນກໍຄືຜູ້ໃຫຍ່ຜູ້ຫຍັງກໍຊົງໃຈດີຢູ່ເນາະ. ໂດຍ ໂດຍ ແມ່ນແຫຼະ ເພິ່ນໃຈດີຢູ່. ສ່ວນຫຼາຍກໍອາດຊິວ່າໃນ FC ກໍຢ້ານເນາະ ຄັນວ່າມີລູກຊາຍແລ້ວ ແມ່ນ ຄິດຢ້ານວ່າຊັ້ນຊະ. ແມ່ນແຫຼະ ຕັ້ງຫ້າຊາຍເນາະ. ແມ່ນ ຄິດຢ້ານ ຄິດໄປຕ່າງໆນານາ ແບບວ່າ ສົມມຸດວ່າເຖົ້າແກ່ໂຕມາເຮັດບໍ່ຖືກໃຈລູກ ຢ້ານລູກຮ້າຍ ລູກຕີ ປະມານນີ້ ບາງຄົນກໍ ບໍ່ ແຕ່ຖ້າວ່າ ໂອ້ ເພິ່ນລົມເຮົາ ຖ້າວ່າ ໂອ້ ມີຄວາມ ກໍ ເຮົາກໍໄປຢູ່ນຳກັນຕ່າງຫາກ ແບບນີ້ຫັ້ນນະ ຫັ້ນນະ. ໂດຍ ບໍ່ຊິວ່າໃດ ລູກເພິ່ນກະຢູ່ຕ່າງຫາກວ່າຊັ້ນຊະເນາະ. ແມ່ນໆ ຫັ້ນນະ. ກໍເຂົ້າໃຈເນາະທຸກຄົນ. ແມ່ນ. ແລະທີນີ້ແບບວ່າ ຄືທາງເອື້ອຍນີ້ ຄິດແຕ່ວ່າຢ້ານເຂົາຮັບບໍ່ໄດ້ ບັດທີ່ເອື້ອຍນີ້ຊິຮັບເຂົາໄດ້ບໍ່? ສົມມຸດເຂົາຮັບເຮົາໄດ້ ແຕ່ວ່າເພິ່ນອາດຈະບໍ່ຫຼໍ່ປະມານນີ້ນະ. ໂອ້ ແບບນີ້ ອາດຈະອາຍຸຫຼາຍແດ່. ໂອ້ ໂດຍ ບໍ່ເປັນຫຍັງ ຖ້າວ່າ ໂອ້ ເຮົາໄດ້ລົມກັນຫັ້ນນະ ຄຸຍກັນ ແບບຄວາມຮູ້ສຶກຂອງເຮົາເນາະ. ໂດຍ. ຖ້າວ່າເຮົາມີຄວາມອັນຮັກແພງກັນຫັ້ນນະ ຖ້າວ່າເພິ່ນບໍ່ຮັກແພງກໍນັບຖືກັນເປັນອ້າຍເປັນນ້ອງ ແບບນີ້ກໍໄດ້ຫັ້ນນະ. ກໍລົມກັນໄປກ່ອນຫັ້ນນະ. ແລະບໍ່ໄດ້ວ່າຊິແບບວ່າບໍ່ຕິດອກຫັ້ນນະ. ໂດຍ. ແຫຼະ. ຄືແບບວ່າມາຫາແບບຫຼາຍຄວາມແບບສຳພັນເນາະ. ໂດຍ. ເປັນອ້າຍເປັນນ້ອງ ບາງທີແບບນີ້ກໍໂອເຄໄດ້ຢູ່. ແມ່ນໆ. ແລ້ວຕອນນີ້ແບບວ່າທາງເອື້ອຍອາໄສຢູ່ກັບໃຜ? ເອື້ອຍອາໄສຢູ່ກັບລູກ ກັບລູກຊາຍຫ້າຄົນນີ້ແຫຼະນ້ອງ. ໂດຍ. ແບບວ່າອ້າຍເອື້ອຍນ້ອງ ອ້າຍຢູ່ຕ່າງຫາກ. ໂດຍ ອ້າຍນ້ອງເພິ່ນຈະຢູ່ເຮືອນຕ່າງຫາກແລ້ວ ເພິ່ນແບບມີຄອບຄົວໃຜມັນແລ້ວນະ. ກັບຍັງຢູ່ນຳກັບແມ່ເຖົ້າ ເອື້ອຍຫາຕ້ອງເບິ່ງແມ່ເຖົ້າອີກ ເບິ່ງແມ່. ທີ່ເປັນແມ່ເຈົ້ານັ້ນເນາະ. ໂດຍ. ໂອ້. ນັ້ນແຫຼະ. ສ່ວນພໍ່ໄດ້ຊະເອື້ອຍ? ພໍ່ຫາເສຍແລ້ວ ພໍ່ເຖົ້າເສຍແລ້ວ. ພໍ່ເຖົ້າເສຍໄປໄດ້ 7-8 ປີແລ້ວ ຊິເຂົ້າ 8 ປີນີ້ແລ້ວ. ກໍຄືແບບວ່າ ສົມມຸດວ່າເພິ່ນເຂົ້າມາເນາະ ເພິ່ນເຂົ້າມາແລ້ວແບບວ່າເລື່ອງເງິນ ຫຼືວ່າເລື່ອງຫຍັງນີ້ ຫາຊ່ອຍກັນບໍ່? ໂອ້ ຖ້າວ່າເພິ່ນພ້ອມເນາະ. ໂດຍ. ຖ້າວ່າເພິ່ນພ້ອມວ່າ ໂອ້ ເລື່ອງເງິນຄຳເນາະ ຖ້າວ່າເພິ່ນນະກະ ຂໍພຽງວ່າມີອັນຜູ້ຊ່ວຍຊູ ແບບວ່າ ແບບຢາກໃຫ້ມີຜູ້ມາຫຍັງກໍບໍ່ແມ່ນດອກວ່າເຮົາຢາກຫວັງວ່າ ໂອ້ ຢາກໃຫ້ ເຮົາຢາກໄດ້ແຕ່ເງິນເພິ່ນ ບໍ່ແມ່ນເນາະ. ຂໍພຽງແບບມີ ແບບມີຜູ້ແບບຊວນຊູຫັ້ນນະ ຍາມເຮົາເຮັດວຽກເຮັດງານຫັ້ນນະ. ໂດຍ ແບບນີ້ແຫຼະ ຈັບ ແບບເວລາເຮົາເຈັບເປັນເອັນອຸ່ນຊາແບບນີ້ຫັ້ນນະ ຊ່ອຍກັນເນາະ. ໃຫ້ຊ່ອຍກັນຫັ້ນນະ. ຖ້າວ່າເພິ່ນບໍ່ລັງກຽດເຮົາເນາະ. ເຮົາມີລູກຕັ້ງຫ້າຊາຍພຸ້ນນະ. ໂດຍ ນະ ເພາະວ່າຄືທາງເອື້ອຍເພິ່ນນີ້ກໍດຸໝັ່ນຢູ່ແລ້ວເນາະ. ໂດຍ ເຮັດນັ້ນເຮັດນີ້ ແບບວ່າປູກຜັກບໍ ຂາຍເຄື່ອງໄປນຳບາງທີເນາະ. ໂດຍ ແມ່ນ ບໍ່ໄດ້ໝາຍຄວາມວ່າເພິ່ນເຂົ້າມາແລ້ວຊິປະທຸກຢ່າງເນາະ ກໍເຮັດຄືເກົ່າ. ແມ່ນ ເພາະແຕ່ວ່າຢາກໄດ້ແບບວ່າທີ່ປຶກສາ ມີຜູ້ລົມ ແມ່ນ ມີຜູ້ປຶກສາ ແບບໂອ້ລົມກັນຫັ້ນນະ ແບບນີ້ຫັ້ນນະ ໃນຍາມ ເຂົ້າໃຈກັນ. ໂດຍ ໃນຍາມທີ່ຂັດສົນ ຫຼືວ່າ ໂດຍ ໄປມາຫາບໍ່ທັນ ກໍຢາກມີປະມານນັ້ນເນາະ. ແມ່ນໆ ຊ່ອຍກັນເດ້. ແມ່ນ ກໍຊິມີຢູ່ບໍ່ນໍ? ໂດຍ ແລະ ໄລຍະເວລາທີ່ວ່າມັນ 1 ປີຜ່ານໄປແລ້ວ ຍັງບໍ່ມີຄົນເຂົ້າມາ ກໍແບບ ໂອ້ ຄິດຫຼາຍຢູ່ບໍ່ ຫຼືວ່າຊິວໆ? ບໍ່ ກໍຊິວໆຢູ່ແຫຼະ ກໍຍັງບໍ່ມີໃຜເຂົ້າມາລົມຫັ້ນນະ. ໂດຍ ນັ້ນແຫຼະ. ໂດຍ ໂດຍ ໃສ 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 ແກ້ວ ແກ້ວ ອ້າຍ ລູກຊາຍກໍ ຜູ້ນີ້ໜ້າຈະແບບຕິດແຮງບໍ່? ຕິດແມ່ແຮງບໍ່? ແມ່ນ ຕິດແມ່ແຮງໃດ໋ ໄປໃສກໍຢາກໄປນຳ. ນອນກໍເພິ່ນນີ້ແຫຼະ ນອນນຳແມ່ ສອງອ້າຍສຸເພິ່ນຫັ້ນແຫຼະ. ມີອ້າຍຜູ້ໜຶ່ງຢູ່ເທິງ ບໍ່ໄດ້ລົງມາຊ້ຳ. ອາຊີບຫຼັກເປັນແມ່ຄ້າເນາະ ໄຮ່ນາຕາກ້າກໍເຮັດບໍ່? ໄຮ່ນາຕາກ້າກໍເຮັດ ຍາມເຮັດໄຮ່ເຮັດນາກໍເຮັດ. ໄດ້ເຂົ້າຫຼາຍບໍ່ແຕ່ລະປີ? ບໍ່ ເພາະວ່າປີນີ້ຈະໄດ້ບໍ່ຫຼາຍ ໄດ້ເຂົ້າຢູ່ 32 30 ປາຍສອບຫັ້ນນະ. ພໍໄດ້ແຕ່ກິນ. ແມ່ນ ໆ ຄັນຊິຂາຍໄດ້ກໍບໍ່ພໍ. ບໍ່ໄດ້ຂາຍດອກ ເພາະວ່າກິນກໍຍັງບໍ່ພໍເລີຍຫັ້ນນະ. ໂດຍ ອັນນີ້ເປັນແບບວ່າເປັນນາຂອງເອື້ອຍເອງບໍ່ ຫຼືວ່າເປັນແບບວ່າມູນມັງ ແບບຂອງເຖົ້າພໍ່ເຖົ້າແມ່ເພິ່ນ? ໂດຍ ຈະເປັນນາຂອງພໍ່ແມ່ ແລະ ເຮັດນຳພໍ່ແມ່. ໂດຍ ເຮົາໄປເຮັດກິນຊື່ໆແມ່ນບໍ່? ໂດຍ ແລະ ສ່ວນເອື້ອຍເອງຂໍອະນຸຍາດຖາມເນາະ ແບບວ່າມີອີ່ຫຍັງແລ້ວບໍ່ທີ່ວ່າເປັນຂອງເຮົາເລີຍ ຕອນນີ້? ມີຫັ້ນບໍ? ມີ ຈະມີຢູ່ ເປັນຂອງເຮົາເອງບໍ່? ມີເຮືອນຫຼັງໜຶ່ງ. ຫັ້ນແຫຼະ ມີເຮືອນຫຼັງໜຶ່ງ ແຕ່ວ່າຍັງບໍ່ສົມບູນຫັ້ນນະ. ໂດຍ ເຮືອນຄົວຍັງບໍ່ແລ້ວ. ໂດຍ ແຫຼະ ເຄີຍໄປແບບວ່າຫາເງິນຢູ່ຝັ່ງໄທບໍ່? ບໍ່ເຄີຍໄປ. ຕັ້ງແຕ່ເປັນສາວມາຈົນ ແມ່ນ ຮອດຕອນນີ້. ແມ່ນ ຍັງບໍ່ເຄີຍໄປ. ຫາກກໍວ່າຢາກໄປໄດ໋ ຫາກຕ່າງແຕ່ວ່າຍາກລູກນ້ອຍ ແລະ ປະບໍ່ໄດ້ຫັ້ນນະ. ໂດຍ ແຫຼະ ຢາກໄປກໍຄິດໜັກນຳລູກ. ແມ່ນ ຄິດໜັກນຳລູກ ກໍເລີຍວ່າ ໂອ້ຍ ລ້ຽງ ພາເພິ່ນເບິ່ງໃຫ້ລູກໃຫຍ່ກ່ອນວ່າ ແມ່ນ ຫາກິນຢູ່ບ້ານເຮົານີ້ແຫຼະວ່າ. ແມ່ນ ຫັ້ນນະ. ຄັນໄປກໍຢາກສ່ຳກັນກັບຢູ່ບ້ານເນາະ. ແມ່ນໆ ສົ່ງລູກສົ່ງຫຍັງແດ່ ກັບແບບວ່າເຮົາດູແລເອງກໍດີກວ່າເນາະ. ແມ່ນໆ ເຮົາດູແລເອງ. ກໍເລີຍວ່າ ສູ້ຢູ່ບ້ານກ່ອນ. ແມ່ນ ແມ່ນແຫຼະ ຍັງວ່າ ໂອ້ ເຮົາຄ້າຂາຍກໍຍັງວ່າຍັງໄດ້ຢູ່ນຳລູກ ໄປຮັບໄປສົ່ງລູກໄປໂຮງຮຽນຫັ້ນນະ. ແລະມາກໍຍັງເປີດຮ້ານແບບນີ້ຫັ້ນນະ. ໂອ້ ເປີດຮ້ານ 9 ໂມງເຊົ້າແບບນີ້ຫັ້ນນະ ເຮົາໄປສົ່ງລູກກໍ 7 ໂມງເຄິ່ງ 8 ໂມງແບບນີ້. ຮ້ານນີ້ເປີດຈັກໂມງ ປິດຈັກໂມງ? ໂອ້ ຮ້ານນີ້ບໍ ຈະເປີດ 9 ໂມງເຊົ້າ ແລະ ປິດ 7 ໂມງແລງກໍປິດແລ້ວ. ນັ້ນແຫຼະ. ສ່ວນຕອນເຊົ້ານີ້ ໝາຍເຖິງວ່າຕື່ນມາແລ້ວໄປສົ່ງລູກກ່ອນບໍ? ແມ່ນ ຕອນເຊົ້ານີ້ຕື່ນມານີ້ຈະໜຶ້ງເຂົ້າເຮັດກິນ ແຕ່ງເຄື່ອງໄປໂຮງຮຽນໃຫ້ລູກໆຜູ້ທີ່ນ້ອຍກ່ອນເດ້ ແຫຼະ. ມີເວລາແບບວ່າ ແມ່ນ ຄຸຍກັບຜູ້ບ່າວຢູ່ບໍ່? ສົມມຸດວ່າ ໂອ້ ຖ້າວ່າ ຄຸຍຢູ່ບໍ່? ໂອ້ ຖ້າວ່າເພິ່ນນະບໍ ເພິ່ນທັກມາ ຖ້າວ່າເພິ່ນທັກມາກໍຈະມີເວລາລົມຢູ່. ອໍ ຖ້າມີຄົນທັກມາ. ໂດຍ ຢ້ານວ່າແບບວຽກຫຼາຍເນາະ ຢ້ານວ່າບໍ່ຄ່ອຍມີເວລາຄຸຍກັບເພິ່ນປະມານນີ້ນະ. ໂດຍ ເປັນຊ່ວງໃດ ສົມມຸດວ່າເພິ່ນທັກມາແລ້ວຈັ່ງບໍ່ລົບກວນທາງເອື້ອຍ? ອໍ ອາດຈະເປັນຊ່ວງປະມານບ່າຍ ຕອນບ່າຍ ຫຼືວ່າ 12 ໂມງ ບ່າຍໂມງ ຕອນທ່ຽງຫັ້ນນະ. ໂອ້ ແມ່ນແຫຼະ. ຄັນຊ່ວງແລງນີ້ເດຊະ ແບບເປັນກາງຄືນ? ໂອ້ ຊ່ວງແລງໆ ປະມານ 8-9 ໂມງແລງ ເຂົາເຈົ້າຮ້ອງອັນ 3 ທຸ່ມເນາະ. ໂດຍ. 2 ທຸ່ມ 3 ທຸ່ມ. ແມ່ນ. ກະນະ ເຮົາກໍນອນແລ້ວ. ເອົ້າ ຄືນອນແຕ່ເວັນແທ້? ນອນແຕ່ເວັນໄດ໋ ເພາະວ່າເຮົາຕ້ອງຕື່ນແຕ່ເຊົ້າເດ້. ແມ່ນ ຕື່ນແຕ່ເຊົ້າລຸກມາ ອັນ ເຮັດເຄື່ອງຂາຍເດ້ ເຄື່ອງຂາຍແລ້ວ ແລ້ວກະພໍດີ ອັນ ຕຽມຫຸງເຂົ້າ ໜຶ້ງເຂົ້າ ເຮັດຂອງກິນໃຫ້ລູກກິນເຂົ້າເຊົ້າແລ້ວ ກຽມເຄື່ອງໄປສົ່ງລູກໄປໂຮງຮຽນ. ສະແດງວ່າວຽກເຮືອນວຽກຊານນີ້ແມ່ນຮຽບຮ້ອຍ ເປັນເບິດທຸກຢ່າງ. ແມ່ນໆ. ເປັນເບິດທຸກຢ່າງ. ຂາດແຕ່ຄົນມາເຮັດກິນຊ່ອຍ. ນັ້ນແຫຼະ. ແບບວ່າ ຄັນວ່າເຮົາເຈີເນື້ອຄູ່ເນາະ ແບບວ່າສະດວກໃຫ້ເພິ່ນມາຢູ່ພີ້ບໍ່ ຫຼືວ່າສະດວກໄປຢູ່ນຳເພິ່ນ? ໂອ້ ແລ້ວແຕ່ໄດ໋ວ່າເພິ່ນຊິມາຢູ່ນຳເຮົາບໍ່ ຫຼືວ່າເພິ່ນຊິເອົາເຮົາໄປໄດ້ບໍ່ຫັ້ນນະ. ຕາມໃຈເພິ່ນບໍ່ ຄວາມໝາຍວ່າ ເພິ່ນຊິຢູ່ທາງໃດກໍໄດ້ບໍ່? ແມ່ນໆ ຖາມ ເຮົາກໍຕ້ອງລົມກັນກ່ອນຫັ້ນນະ ແບບນີ້ຫັ້ນນະ. ຫຼັກໆແລ້ວເອື້ອຍມັກຄົນແບບນິໄສປະມານໃດ? ນິໄສແບບເຮົາເຂົ້າກັນໄດ້. ຫຼັກໆຫັ້ນ ແມ່ນ ເຂົ້າກັນໄດ້ ແບບເປັນຄົນແບບບໍ່ຈູ້ຈີ້ຈຸກຈິກຫັ້ນນະ ແບບນີ້ແຫຼະ. ແບບບໍ່ມັກແບບວ່າຈູ້ຈີ້ຈຸກຈິກເກີນໄປ. ແມ່ນໆ. ມັກຄົນໃຈຮ້ອນບໍ່ ຫຼືວ່າໃຈເຢັນ? ໂອ້ ມັກຄົນໃຈເຢັນໄດ໋ ບໍ່ໃຈຮ້ອນ ບໍ່ໃຈຮ້ອນ. ມັກຄົນໃຈເຢັນເນາະ. ແມ່ນໆ. ແລ້ວເລື່ອງແບບວ່າຮູບຮ່າງໜ້າຕານີ້ເດ ແບບໂຟກັສຢູ່ບໍ່? ຢາກໄດ້ຄົນທີ່ວ່າຫຼໍ່ແດ່ຈັກໜ້ອຍ ສູງແດ່ ຂາວແດ່ ຫຍັງຊີ້ ຫຼືວ່າແນວໃດກໍໄດ້? ໜ້າຕານີ້ບໍ່ໄດ້ເລືອກດອກ ແຕ່ຂໍພຽງວ່າແບບເປັນຄົນແບບມີຈິດໃຈແບບຫຍັງກໍ ມີຈິດໃຈທີ່ແບບວ່າ ແບບຊື່ສັດ ຮັກເຮົາ ຮັກຄອບຄົວເຮົາຫັ້ນນະເນາະ. ຮັກລູກ ຮັກຄອບຄົວ ຮັກ ເຂົ້າກັນກັບເອື້ອຍນ້ອງເຮົາໄດ້ຫັ້ນນະ ແບບນີ້ຫັ້ນນະ ແມ່ ແບບນີ້ຫັ້ນນະ. ເຮົາບໍ່ໄດ້ວ່າອີ່ຫຍັງດອກ ຂໍພຽງວ່າ ເຈົ້າຊິຫຼໍ່ຫຼືບໍ່ຫຼໍ່ນີ້ ອັນນີ້ຂ້ອຍບໍ່ໄດ້ໂຟກັສເນາະ. ບໍ່ ບໍ່ໄດ້ໂຟກັສແຫຼະ ແມ່ນ. ຂໍພຽງວ່າເຮົາລົມກັນໂອເຄ ກະເຮົາລົມກັນຕໍ່ໄປຫັ້ນນະ. ນັ້ນແຫຼະ. ຄັນແມ່ນລົມປຶບແລ້ວເພິ່ນຢາກໄດ້ປັບເດ ສະບັດ ບໍ່ຢາກຄຸຍດົນນີ້ນະ. ຊິມີບໍ່ ລົມປຸບແລ້ວຢາກໄດ້ປັບ? ຊິເອົາບໍ່ລະ ສົມມຸດວ່າເພິ່ນມາເອົາໂລດ? ຖ້າວ່າລົມປຸບແລ້ວຢາກໄດ້ປັບ ກະ ໂອ້ ຖ້າວ່າເຮົາກໍຕ້ອງເບິ່ງ ເຮົາຕ້ອງລົມກັນກ່ອນເນາະ. ຢ່າງເກັ່ງກໍເອົາ ປະມານຈັກເດືອນຄິດວ່າ? ປະມານອັນ 5-6 ເດືອນຊະຫັ້ນນະ ແບບນີ້ຫັ້ນນະ. ຫຼືວ່າໄວໂພດບໍ່? ພໍດີ ພໍດີ ກຳລັງດີ. ເຮົາກຳລັງລົມກັນເດ້. ໂດຍ. ແມ່ນແຫຼະ. ຄວາມໝາຍທີ່ວ່າຢາກລົມປະມານ 5-6 ເດືອນນີ້ ຢາກສຶກສານິໄສໃຈຄໍເນາະ. ແມ່ນໆ ແບບນັ້ນ. ວ່າເພິ່ນນີ້ຮັບເຮົາໄດ້ບໍ່ ແລະເຮົາຮັບເພິ່ນໄດ້ບໍ່ ຈັ່ງຊີ້ ທັງສອງຝ່າຍນັ້ນ. ແມ່ນແຫຼະ. ອໍ ເປັນຈັ່ງໃດ ແບບວ່າຄິດດົນບໍ່ ເລີຍອອກມາເປີດໃຈອີກຄັ້ງນີ້? ແມ່ນ ຄິດເບິ່ງອີກ ຄິດດົນເຕີບອີກໄດ໋. ເບິ່ງ ລອງເບິ່ງອີກກ່ອນວ່າ ແລ້ວກໍຈັ່ງວ່າຫາແບບຢາກເປີດໃຈອີກຄັ້ງໜຶ່ງ ຄັ້ງທີສອງ. ບາງທີເນື້ອຄູ່ເຮົາມານຳຫຼັງກໍມີເນາະ. ແມ່ນໆ ໄດ້ລົມ ໄດ້ລົມ ໄດ້ ນີ້ແມ່ນ ຍຸງຄົບ ຍຸງຄົບ ເພິ່ນວ່າຍຸງຄົບ. ຕົກເດີ ຕົກເດີ. ໂອ້ ນັ້ນແຫຼະ. ພໍໄດ້ແຕ່ຢູ່ນຳລູກ. ແມ່ນ ພໍໄດ້ເວົ້າໄດ້ລົມນຳລູກນີ້ແຫຼະ. ມັກໄປຫຼິ້ນໄປທ່ຽວຢູ່ບໍ່? ບໍ່ໄດ້ ບໍ່ເປັນຄົນມັກໄປຫຼິ້ນໄປທ່ຽວ. ສ່ວນຫຼາຍຈະໄປກໍ ໂອ້ ຈະໄປນຳເອື້ອຍ ນຳແມ່ ໄປນຳລູກໆ ໄປເບິດ ໄປກັນຄອບຄົວຫັ້ນນະ. ແບບເຫຼົ້າເບຍກິນໄດ້ບໍ່ທາງເອື້ອຍ? ເຫຼົ້າເບຍ ເຫຼົ້ານີ້ກິນບໍ່ໄດ້ ເບຍພໍກິນໄດ້ຢູ່ໜ້ອຍໜຶ່ງ. ແຕ່ວ່າບໍ່ຄ່ອຍ ອັນ ເປັນໂສດຢູ່ ແຕ່ວ່າບໍ່ຄ່ອຍໄປປາຕົງປາຕີ້? ບໍ່ ບໍ່ຄ່ອຍໄປ. ເພາະວ່າເຮົາມີລູກຕັ້ງຫ້າຄົນຫັ້ນນະ ເຮົາບໍ່ມີເວລາໄປ. ນັ້ນແຫຼະ ບໍ່ມີເວລາໄປ ໝູ່ຊວນຢູ່ໃດ ແລ້ວກໍບໍ່ໄດ້ໄປຫັ້ນນະ. ແມ່ນ. ສະແດງວ່າກໍເປັນຄົນທີ່ວ່າ ຊິວ່າໃດ ເບິ່ງແຍງແບບວ່າລູກເຕົ້າດີເນາະ. ແມ່ນ ແລ້ວກໍ ແມ່ນແຫຼະ ເວລາຊິເຮັດຫັ້ນເຮັດນີ້ກໍແມ່ນຄິດຫາ ແບບຄິດເຫັນລູກກ່ອນ. ແມ່ນໆ. ຄັນບາງຄົນບໍ່ຄິດນີ້ໄປແລ້ວເນາະ ໄປຫຼິ້ນ. ແມ່ນ ໄປໄດ໋. ລູກຊິກິນຫຍັງກໍຢ່າ. ແມ່ນ ລູກຊິກິນຫຍັງກໍຢ່າ ອັນນີ້ພັດຕ້ອງໃຫ້ລູກກິນອີ່ມກ່ອນຫັ້ນນະ. ຫຼືວ່າ ໂອ້ ຖ້າວ່າແມ່ຊິໄປນີ້ກໍຈະເປັນງານບຸນບໍ່ຫັ້ນນະ ແບບ ຢູ່ເຮືອນຢູ່ໃນບ້ານນີ້ ເຂົາຈະມີງານບຸນຫັ້ນນະ ເຂົາຕັ້ງສັງຄະທານຫຍັງຫັ້ນນະ ກໍຈະໄດ້ ແມ່ນ ກໍຈະໄດ້ແບບວ່າເຮັດກິນເຮັດຫຍັງໄວ້ໃຫ້ຖ້າສູ່ເພິ່ນໄດ໋ ເຮັດກິນໄວ້ໃຫ້ສູ່ເພິ່ນແລ້ວຈັ່ງໄດ້ໄປ ແບບນີ້. ປະໃຫ້ອ້າຍເບິ່ງຜູ້ນ້ອຍກໍ ໂດຍ ກະໂອເຄເນາະທຸກຄົນ ມີແຕ່ວ່າຄັນເພິ່ນຊິທັກມານີ້ ສະດວກແຈກເປັນຫຍັງ? ສະດວກແຈກເປັນອັນ ຫຍັງວະ ເຟສ ເຟສກໍໄດ້ ເຟສ ຫຼືວ່າລາຍກໍໄດ້ ສະດວກເບິດ ເບີໂທ ໄດ້ເບິດເນາະ ໄດ້ເບິດແມ່ນບໍ່? ໄດ້ເບິດ ໄດ້ເບິດ ແຕ່ວ່າມີແລ້ວບໍ່ຕອນນີ້ ລາຍ? ລາຍບໍ່ ມີແຫຼະ ລາຍຫາເຄີຍມີແຫຼະ ໄປລົບຖິ້ມແບບຄວາມຈຳໂທລະສັບ ໄປລົບຖິ້ມ ແມ່ນ ຄວາມຈຳໂທລະສັບເຕັມເດ້ ແບບລູກຫຼິ້ນແລ້ວກະເຮັດຕົກຫັ້ນນະ ແລ້ວກະຮັບຄວາມຈຳບໍ່ຫຼາຍຫັ້ນນະ ຕ້ອງໄດ້ລົບອອກຕົວໃດຕົວໜຶ່ງເພິ່ນວ່າ ໂດຍ ສ່ວນຫຼາຍຈະຫຼິ້ນວອດແອັບອີ່ຫຍັງຫັ້ນນະ. ນອກຈາກວ່າຄັນໃຫ້ມີຄົນສົນໃຈກ່ອນເນາະ ຄັນເພິ່ນຢາກຄຸຍແຫຼະ ໄປຕັ້ງໄດ້ເນາະ ແມ່ນ ໃຫ້ ກໍໂອເຄທຸກຄົນ ມີແຕ່ວ່າທາງເຮົາກໍຊິໄດ້ຂໍໂຕຈົບຄລິບໄວ້ກ່ອນເນາະ ແລ້ວກໍອາດຈະມີເງິນເລັກໆນ້ອຍໆເນາະ ທີ່ວ່າເປັນທາງສະປອນເຊີຂອງເຮົາເນາະ ໂດຍ ໂດຍ ແລະເພິ່ນແບບຝາກໃຫ້ກິນນ້ຳກິນໃນເນາະ ໂດຍ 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 ເປັນ 100,000 ໂດຍ ຂອບໃຈຫຼາຍໆເດີນ້ອງສາວ ໂດຍ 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 ຂອບໃຈຫຼາຍໆເດີນ້ອງ ໂດຍ ເພິ່ງນີ້ ນີ້ນ້າສາວເອົາເງິນໃຫ້ເຈົ້າໄດ້ໄປຊື້ນົມແລ້ວ ຊື້ນົມໃຫ້ເຈົ້າແລ້ວ ກໍເປັນທາງສະປອນເຊີທີ່ວ່າເພິ່ນສະໜັບສະໜູນຢູ່ເບື້ອງຫຼັງເນາະ ໂດຍ ເວລາມາຖ່າຍທຳ ກໍເປັນສິນນ້ຳໃຈເພິ່ນ ພໍໄດ້ກິນນ້ຳກິນໃນ ຫຼືວ່າກິນເຝີເພິ່ນວ່າ ແມ່ນໆ ໂດຍ ໂອເຄ ສຳລັບຄລິບນີ້ ກໍຂອບໃຈຫຼາຍໆເດີ ໂດຍ ສະບາຍດີ ໂດຍ.